ຕໍ່ໄປມາເວົ້າເລື່ອງການແປງໄຟລ໌ບາດນີ້. ສົມມຸດວ່າເຮົາໄດ້ໄຟລ໌ມາຈາກກ້ອງເຮົາແລ້ວ ແຕ່ບັງເອີນວ່າເອົາໄປເຂົ້າໂປຣແກຣມຕັດຕໍ່ແລ້ວມັນບໍ່ອ່ານ ເຮົາຊິເຮັດແນວໃດ? ອັນນີ້ເຮົາກໍຕ້ອງໄດ້ແປງໄຟລ໌ກ່ອນເນາະ ໄດ້ແປງໄຟລ໌ກ່ອນ ປ່ຽນນາມສະກຸນໃໝ່. ຄືເມື່ອກີ້ກ້ອງຂອງກຸ່ມນີ້ເນາະ ນາມສະກຸນອີ່ຫຍັງເກາະ? CTG. ນາມສະກຸນ CTG ເຊິ່ງບາງເທື່ອເອົາໄປເຂົ້າໂປຣແກຣມ Final Cut ມັນຈະບໍ່ອ່ານເນາະ, ບາງເທື່ອເອົາໄປເຂົ້າ Premiere Pro ມັນຈະບໍ່ອ່ານ. ສະນັ້ນ ກໍລະນີແນວນີ້ ຜູ້ຕັດຕໍ່ກໍຈະຕ້ອງໄດ້ແປງວິດີໂອຂອງຕົວເອງໃຫ້ເປັນມາດຕະຖານກ່ອນເນາະ, ຈະ convert ມາຫາ MP4 ກ່ອນ ແລ້ວຈຶ່ງເອົາໄປເຂົ້າໂປຣແກຣມຕັດຕໍ່ເນາະ. ການແປງນີ້ສາມາດໃຊ້ utility ທີ່ມາກັບກ້ອງຫັ້ນເພື່ອແປງກໍໄດ້ ຫຼືຈະໄປໂຫຼດໂປຣແກຣມ convert ໄຟລ໌ຕົວອື່ນມາໃຊ້ກໍໄດ້ເນາະ. ແລະ ການແປງໄຟລ໌ໃນບາດນີ້ແມ່ນຫຍັງເນາະ? ເຮົາໄປເຂົ້າຫົວຂໍ້ຕົວນີ້. ການແປງໄຟລ໌ກໍແມ່ນການປ່ຽນຈາກຄ່າເຕັກນິກໜຶ່ງໄປຫາອີກເຕັກນິກໃໝ່ທີ່ເຮົາຕ້ອງການເນາະ. ການແປງໄຟລ໌ວິດີໂອແມ່ນມີຢູ່ສອງຈຸດປະສົງເນາະ. ອັນທີໜຶ່ງແມ່ນເພື່ອປ່ຽນນາມສະກຸນເນາະ ເພື່ອໃຫ້ເຂົ້າກັບຊອບແວຂອງແຕ່ລະ OS ເນາະ ຫຼືເຂົ້າກັບການອອກອາກາດ ລວມເຖິງການອ່ານຂອງອຸປະກອນແຕ່ລະຊະນິດເນາະ. ແລະ ອັນທີສອງແມ່ນເພື່ອເຮັດໃຫ້ໄຟລ໌ໃຫ້ມີຂະໜາດນ້ອຍລົງເນາະ. ສົມມຸດວ່າເຮົາຖ່າຍດ້ວຍກ້ອງໃຫຍ່ເນາະ ກ້ອງແບບ ຖ່າຍມາຄວາມຈຳມັນມະຫາສານ ແຕ່ເຮົາຢາກເອົາມາເຮັດເປັນສື່ການຮຽນການສອນທີ່ຈະໃຊ້ຄວາມລະອຽດ SD ທຳມະດາເນາະ. ດັ່ງນັ້ນ ກ່ອນທີ່ເຮົາຈະຕັດ ເຮົາຊິເອົາໄຟລ໌ໃຫຍ່ໆໃຫ້ມາຕັດເລີຍບໍ ຫຼືວ່າເຮົາຊິແປງກ່ອນແລ້ວຈຶ່ງມາຕັດ? ຕົວໃດຊິດີກວ່າກັນ? ເນາະ ກໍແນ່ນອນວ່າເຮົາໄປແປງໃຫ້ມັນເປັນໄຟລ໌ນ້ອຍກ່ອນແລ້ວຈຶ່ງມາຕັດກໍດີກວ່າແມ່ນບໍ່? ເພາະວ່າເຮົາຊິບໍ່ໄດ້ສິ້ນເປືອງພະລັງງານຂອງຄອມພິວເຕີເຮົາຈົນເກີນໄປເນາະ. ໄປ convert ໃຫ້ມັນເປັນໄຟລ໌ນ້ອຍກ່ອນແລ້ວຈຶ່ງມາຕັດ ເພາະວ່າແນວໃດເຮົາກໍຈະ export ເປັນໄຟລ໌ນ້ອຍຢູ່ແລ້ວແມ່ນບໍ່? ດັ່ງນັ້ນ ຫຍໍ້ໃຫ້ມັນນ້ອຍລົງແລ້ວຈຶ່ງມາຕັດມັນກໍດີກວ່າ ມັນກໍຊິເບົາຄອມເຮົາຂຶ້ນເນາະ. ອັນນີ້ແມ່ນຈຸດປະສົງຂອງການແປງໄຟລ໌. ສິ່ງທີ່ແປງໄດ້ເນາະ ມີຢູ່ ອັນໜຶ່ງແມ່ນນາມສະກຸນໄຟລ໌ ອັນທີສອງແມ່ນ aspect ratio. Aspect ratio ນີ້ບາງຄົນຢາກປ່ຽນຈາກ 16:9 ມາເປັນ 4:3 ເນາະ ກໍສາມາດປ່ຽນໄດ້ ປ່ຽນໄດ້ໂດຍການບີບມັນເຂົ້າ ຈາກທີ່ມັນຍາວໆ ບີບມັນເຂົ້າໃຫ້ມັນພໍດີ 4:3 ແຕ່ໜ້ານັກສະແດງຈະຍາວອອກເນາະ. ກໍລະນີທີສອງແມ່ນ crop ເນາະ ກໍຄືຕັດຂ້າງໆຖິ້ມ ແລ້ວມັນຈະກາຍເປັນ 4:3. Frame rate ນະ ສົມມຸດວ່າກ້ອງທີ່ເຮົາຖ່າຍມາເປັນ 60 ເຟຣມຕໍ່ວິນາທີ ແລະ ເຮົາຢາກມາປ່ຽນເປັນ 25 ເຟຣມຕໍ່ວິນາທີເນາະ ການ convert ກໍສາມາດປ່ຽນຄ່າຕົວນີ້ໄດ້. Image resolution ໄຟລ໌ທີ່ຖ່າຍມາເປັນ 4K ແຕ່ເຮົາຢາກໄດ້ແຕ່ Full HD ເນາະ ກໍສາມາດປ່ຽນຕົວນີ້ໄດ້. ແລ້ວກໍ Audio Sample Rate ເມື່ອກີ້ເນາະ ທີ່ວ່າບ້ານເຮົາໃຊ້ 48 ກິໂລເຮີດເນາະ ກໍຖ້າຫາກວ່າມັນເປັນຄ່າອື່ນ ເຮົາກໍສາມາດແປງເພື່ອມາເອົາເປັນຄ່າມາດຕະຖານເນາະ. ອັນນີ້ເປັນສິ່ງທີ່ກຳນົດໄດ້ຢູ່ໃນການແປງໄຟລ໌. ແລະ ໂປຣແກຣມແປງໄຟລ໌ເດ້ ມີຈັກໂປຣແກຣມ? ມີຫຼາຍເນາະ Adobe Media Encoder, Compressor, Format Factory, ໂປຣແກຣມ Super ເນາະ Miro Video Converter, Handbrake ແລະກໍໂປຣແກຣມອື່ນໆອີກເນາະ. ແລະ Adobe Media Encoder ນີ້ເນາະ ເປັນໂປຣແກຣມມາດຕະຖານຢູ່ໃນຊຸດຂອງ Adobe ສຳລັບວຽກການ convert ໄຟລ໌ເນາະ. ໜ້າຕາມັນກໍຈະເປັນປະມານນີ້ເນາະ. ແຕ່ລະຄົນຕິດຕັ້ງໝົດແລ້ວຕິ? ຕິດຕັ້ງໝົດແລ້ວບໍ່ໂປຣແກຣມເນາະ? ຈັກໜ້ອຍເຮົາຈະມາທົດລອງແປງໄຟລ໌ເນາະ ແປງໄຟລ໌. ແລະ ຂໍອະທິບາຍເພີ່ມອີກອັນໜຶ່ງວ່າ ເວລາທີ່ເຮົາຕັດຕໍ່ວິດີໂອນີ້ນະເນາະ ຖ້າວ່າຄອມເຮົາສະເປັກຕ່ຳ ວິທີໜຶ່ງກໍຄືການແປງໄຟລ໌ໃຫ້ນ້ອຍລົງກ່ອນ ແລ້ວຈຶ່ງມາຕັດຕໍ່ເນາະ. ໃນຊ່ວງເຮົາຕັດຕໍ່ຫັ້ນ ເຮົາໃຊ້ໄຟລ໌ນ້ອຍໆຫັ້ນຕັດ ໂດຍເຮົາຈະຕັ້ງທີ່ຕັ້ງຂອງມັນໄວ້ໃນ external ເຮົາເນາະ. ຫຼັງຈາກເຮົາຕັດຕໍ່ໄປແລ້ວ ແລ້ວບາດເຮົາຊິ export ບາດນີ້ ເຮົາໄປເອົາໄຟລ໌ໃຫຍ່ທີ່ເປັນໄຟລ໌ຕົ້ນສະບັບມັນຫັ້ນ ມາເຊບແທນໄຟລ໌ນ້ອຍຫັ້ນເນາະ, ລຶບໄຟລ໌ນ້ອຍຫັ້ນຖິ້ມ ແລ້ວເອົາໄຟລ໌ໃຫຍ່ມາແທນ. ແຕ່ວ່າຊື່ມັນຕ້ອງເປັນຊື່ດຽວກັນເນາະ. ແລ້ວບາດນັ້ນເຮົາເອັກສປອດ ແລ້ວເຮົາຈະໄດ້ໄຟລ໌ໃຫຍ່ອອກມາ. ເຂົ້າໃຈບໍ່? ໃສ່ແບບແຜ່ນ ເອີ້ນວ່າເປັນການລອກໂປຣແກຣມເນາະ, ລອກໂປຣແກຣມ. ສົມມຸດວ່າຂ້ອຍມີວິດີໂອໜຶ່ງຊື່ວ່າ ABC ເນາະ, ດຽວນີ້ມັນເປັນໄຟລ໌ 4K ແຕ່ຄອມຂ້ອຍສະເປັກບໍ່ສູງ, ແຕ່ຂ້ອຍຢາກຕັດໄຟລ໌ນີ້. ຂ້ອຍເອົາໄຟລ໌ຕົວນີ້ໄປແປງໃຫ້ເປັນໄຟລ໌ຂະໜາດນ້ອຍລົງມາ, ເປັນໄຟລ໌ SD ກໍໄດ້ເນາະ. ແລ້ວເອົາໄຟລ໌ຕົວນັ້ນຫັ້ນໄປອິມພອດເຂົ້າໂປຣແກຣມຕັດຕໍ່ເນາະ, ຕັດ ບ່ອນໃດບໍ່ຕ້ອງການຕັດຖິ້ມ ອີ່ຫຍັງແລ້ວໝົດແລ້ວ, ແລ້ວຄ່ອຍມາລຶບໄຟລ໌ຕົວນີ້ຖິ້ມເນາະ. ABC ທີ່ເປັນ 4K ນີ້ນະ ຄ່ອຍລຶບຖິ້ມ, ບໍ່ແມ່ນ ABC ທີ່ເປັນໄຟລ໌ນ້ອຍນີ້ນະ ລຶບຖິ້ມ ແລ້ວເອົາໄຟລ໌ ABC ຕົ້ນສະບັບມັນຫັ້ນມາແທນທີ່ໃສ່ບ່ອນຟຸດເທດຫັ້ນເນາະ. ຫຼັງຈາກນັ້ນມັນຈະເຂົ້າໄປຢູ່ໃນໂປຣເຈັກເນາະ, ແລ້ວເວລາເຮົາເອັກພອດ ມັນກໍຈະເອັກພອດໄຟລ໌ 4K ອອກມາ, ສາມາດເອັກພອດເປັນ 4K ຄືເກົ່າກໍຍັງໄດ້ເນາະ. ແຕ່ມັນຈະເບົາເວລາເຮົາຕັດຕໍ່. ຄືກັນກັບພວກຈັດໜ້າຄືກັນເນາະ, ຕອນທີ່ເຂົາດີໄຊປ້າຍໂປສເຕີໃຫຍ່ໆຫັ້ນນະ, ບໍ່ມີໃຜຊິໄປເອົາໄຟລ໌ອັນ PSD ເປັນກິກມາຈັດ ແມ່ນບໍ່? ເພາະມັນໜັກຄອມ. ເຂົາເຈົ້າຈະຫຍໍ້ຂະໜາດມັນລົງກ່ອນ ແລ້ວເອົາມາເຮັດ, ເຮັດແລ້ວ ແລ້ວຈຶ່ງໄປເອົາໄຟລ໌ນ້ອຍຫັ້ນຖິ້ມ ແລ້ວເອົາໄຟລ໌ໃຫຍ່ເຂົ້າມາແທນທີ່. ແຕ່ຕ້ອງຮັບປະກັນວ່າຊື່ມັນຊື່ດຽວກັນ, ມັນຈຶ່ງຊິມາດຶງຕົວນັ້ນເຂົ້າໄປໃນໂປຣເຈັກຄືນໄດ້ເນາະ. ອັນນີ້ເປັນເຕັກນິກອັນໜຶ່ງສຳລັບຜູ້ທີ່ຄອມສະເປັກຕ່ຳ.